ຈີນເປີດໂຕຫຸ່ນຍົນຊ່ວຍກຣີດຢາງພາລາ ຫວັງແກ້ບັນຫາຂາດແຄນແຮງງານກະສິກຳ. ມື້ນີ້ນ້ຳອົບຈະພາໄປເບິ່ງນະວັດຕະກຳໃໝ່ຈາກຈີນ. ຈີນໄດ້ເປີດໂຕຫຸ່ນຍົນກຣີດຢາງອັດຕະໂນມັດ ໂດຍມີເປົ້າໝາຍຊ່ວຍແກ້ບັນຫາຂາດແຄນແຮງງານໃນອຸດສາຫະກຳຢາງພາລາ ທີ່ເປັນສ່ວນສຳຄັນຕໍ່ການຜະລິດຢາງລົດ ແລະ ອື່ນໆ. ຫຸ່ນຍົນນີ້ຈະໄດ້ນຳໄປທົດລອງໃຊ້ງານຈິງໃນສວນຢາງພາລາໄຫໜານ ທາງພາກໃຕ້ຂອງ ສປ ຈີນ ໄລຍະເດືອນເມສານີ້, ເຊິ່ງທັງນີ້ກໍໄດ້ມີວິດີໂອສາທິດການທົດລອງໃຊ້ ທີ່ໄດ້ເປີດເຜີຍໃຫ້ເຫັນວ່າ ຫຸ່ນຍົນສາມາດເຄື່ອນຕົວເຂົ້າໃກ້ຕົ້ນຢາງ, ຢຸດຕຳແໜ່ງໄດ້ຢ່າງແມ່ນຍຳ ແລະ ໃຊ້ແຂນກຣີດຢາງໄດ້ຢ່າງມີປະສິດທິພາບ ພາຍໃນບໍ່ເທົ່າໃດວິນາທີ. ໂດຍຫຸ່ນຍົນນີ້ມີຄຸນສົມບັດຄື ໃຊ້ເຕັກໂນໂລຊີ AI ໃນການນຳທາງ ແລະ ກຣີດຢາງໄດ້ຢ່າງແມ່ນຍຳ, ກຣີດຢາງໄດ້ 100 ຫາ 120 ຕົ້ນຕໍ່ຊົ່ວໂມງ, ໃຊ້ພະລັງງານແບັດເຕີຣີຂອງລິທຽມເຮັດວຽກຕໍ່ເນື່ອງໄດ້ກວ່າ 8 ຊົ່ວໂມງ. ໜຶ່ງໃນອຸປະສັກຂອງອຸດສາຫະກຳຢາງພາລາແມ່ນບັນຫາຂາດແຄນແຮງງານ, ເນື່ອງຈາກວຽກກຣີດຢາງຕ້ອງເຮັດວຽກໃນເວລາກາງຄືນ ແລະ ມີສະພາບການເຮັດວຽກທີ່ໜັກ. ຫຸ່ນຍົນນີ້ຈຶ່ງຖືກອອກແບບໃຫ້ເຮັດວຽກແທນແຮງງານຄົນ, ໂດຍສາມາດກຣີດຢາງໄດ້ຄິດເປັນ 80% ຂອງປະສິດທິພາບແຮງງານມະນຸດ ແລະ ໃຫ້ນ້ຳຢາງຄຸນນະພາບໃກ້ຄຽງກັນ. ຕາມການລາຍງານລະບຸວ່າ ຕົ້ນທຶນຂອງຫຸ່ນຍົນແມ່ນ 100,000 ຢວນ ຫຼື ປະມານ 299 ລ້ານກວ່າກີບ, ເຊິ່ງສາມາດຄືນຕົ້ນທຶນໄດ້ພາຍໃນ 18 ເດືອນ ສຳລັບສວນຢາງຂະໜາດ 20 ໄຮ່ຂຶ້ນໄປ. ການພັດທະນານີ້ໄດ້ຮັບຄວາມສົນໃຈຈາກບໍລິສັດຜະລິດຢາງລະດັບໂລກ, ຮວມທັງຜູ້ປູກຢາງໃນພາກພື້ນຕາເວັນອອກສຽງໃຕ້ ເຊັ່ນ ອິນໂດເນເຊຍ ແລະ ໄທອີກດ້ວຍ. ຂ່າວນີ້ສະທ້ອນໃຫ້ເຫັນວ່າເຕັກໂນໂລຊີ AI ແລະ ລະບົບອັດຕະໂນມັດກຳລັງເຂົ້າມາມີບົດບາດໃນອຸດສາຫະກຳ ແລະ ກະສິກຳຫຼາຍຂຶ້ນ ແລະ ນີ້ອາດເປັນຈຸດປ່ຽນສຳຄັນຂອງວົງການຢາງພາລາຫຼືບໍ່? ທຸກທ່ານຄິດເຫັນແນວໃດ? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.